ທາງອ້າຍເພິ່ນກໍບອກກັບບຸນຢູ່ເນາະ ແຕ່ວ່າມື້ນີ້ວ່າຊິສົ່ງເຟສບຸກໄປໃຫ້ທາງອ້າຍເພິ່ນເນາະ ວ່າສົ່ງເຟສບຸກໃຫ້ອ້າຍເພິ່ນ. ກໍຍັງບໍ່ຮູ້ວ່າຂ້ອຍຊິລົມໄດ້ຫຼືບໍ່ ແບບ ພາສາໄທກັບລາວເນາະ. ໂດຍ. ແບບຢ້ານ ລາວເວົ້າໄທເລີຍໃດ ຢ້ານມັນ ນ້ອງເພິ່ນສື່ສານແບບວ່າຢ້ານບໍ່ຄ່ອຍເຂົ້າໃຈກັນປານໃດຫັ້ນນະ. ຄັນແບບດີສຸດກໍຢາກໃຫ້ທຸກອ້າຍເວົ້ານຳເພິ່ນ. ພີ່ນ້ອງເອີຍເນາະ ສະບາຍດີນ້ອງ. ປາໂທ້ ມີແຕ່ຂອງຝາກຂອງຕ້ອນເນາະ ເຕັມຢູ່ເນາະ. ໂດຍ ເຕັມ. ເອົ້າ ອ້າຍກໍຝາກຄືກັນ. ໂດຍ. ຝາກໄວ້ໃຫ້ນ້ອງນຸ່ງເຈົ້າແດ່ເດີ. ໂດຍ. ສະບາຍດີ ສະບາຍດີພີ່ນ້ອງເອີຍເນາະ. ສະບາຍດີນ້ອງ. ກັບເຂົ້າກັບນ້ຳ ແລ້ວ ພີ່ນ້ອງເອີຍ ພ້ອມພາເຂົ້າພໍດີພີ່ນ້ອງເອີຍ. ກິນເຂົ້າບໍ່ ບ່າວບຸນ? ກິນໄດ້ໜ້ອຍ. ກິນຜູ້ດຽວນີ້. ນີ້ໃສແມ່? ແມ່ຍັງບໍ່ທັນມາ ເພາະວ່າຕັ້ງແຕ່ມາແຕ່ເຮັດວຽກຍັງບໍ່ທັນເຫັນແມ່ເທື່ອ. ບໍ່ວ່າຍັງບໍ່ມາຢູ່. ໂອ້ໂຫ ຊິທຸ່ມໜຶ່ງແລ້ວ ຊິ 7 ໂມງແລ້ວ. ລາວເຮັດຫຍັງອັນນີ້ ຄືພິລຶກແທ້ຢູ່ໃນສວນນະ? ບໍ່ຮູ້. ເຈົ້າກໍຫາກໍມາແຕ່ອັນນີ້ຄືກັນເນາະ. ພີ່ນ້ອງເອີຍເນາະ ທາງນ້ອງປັອບເນາະ ມາແລ້ວກໍແຕ່ງພາເຂົ້າເລີຍ ລາວກໍໄດ້ ພີ່ນ້ອງເອີຍເນາະ. ກິນເຂົ້າຜູ້ດຽວ ນ້ອງນຸ່ງກໍບໍ່ໄດ້ກິນນຳບໍ່ ນ້ອງປັອບ? ຢ້ານນ້ອງກິນແລ້ວ ຫຼືອາດຊິບໍ່ໄດ້ກິນ ແລ້ວນ້ອງໄປຫຼິ້ນເບິດ. ໂດຍ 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 ພີ່ນ້ອງເອີຍເນາະ. ໂດຍ. ເຫຼື້ອມນີ້ເດີພີ່ນ້ອງເອີຍ ຕ້ອງມານັ່ງຢູ່ພີ້ແຫຼະອາຈານ. ແມ່ນແລ້ວ ເຫຼື້ອມຄືກັນ. ເຮັດໃຫ້ໜ້ານ້ອງເພິ່ນດຳເດ້. ບໍ່ເຫຼື້ອມຕິເນາະ ນ້ອງປັອບເນາະ. ບໍ່ດຳ. ເປັນໄດ ເຮັດວຽກມື້ນີ້ເມື່ອຍບໍ່? ກະພໍສົມຄວນຢູ່. ພໍສົມຄວນເນາະ. ເຮັດຢູ່ຫັ້ນນີ້ ຕ້ອງໃຫ້ເພິ່ນມີແບບແບກແບບຫຍັງອີກບໍ່? ແບກເຫຼັກແບກຫຍັງກໍແບກບໍ່? ບໍ່ ເພາະວ່າມີກຳມະກອນ. ອັນນີ້ນ້ອງມີແຕ່ຂາຍໜ້າຮ້ານຊື່ໆເນາະ. ໂດຍ. ຍົກຕົວຢ່າງຄືອາຈານລາໄປຊື້ນັອດ ກໍແມ່ນຫານັອດໃຫ້. ໂດຍ. ກໍ ແຕ່ວ່າ ຜູ້ຍິງເພິ່ນບໍ່ໜ້າຊິໃຫ້ແບກໜັກຂະໜາດນັ້ນຕິເນາະ. ໂດຍ. ເປັນປູນເປັນຫຍັງກັບຜູ້ຊາຍເນາະ. ໂດຍ. ຄັນບາງມື້ຫັ້ນບໍ່ມີຄົນຢູ່ເຮືອນ ບໍ່ມີກຳມະກອນ ກະແບກຊ່ອຍເພິ່ນຢູ່ປະມານສອງສອບ ສອບໜຶ່ງ. ປູນນີ້ ບໍ່ ແບບຫາມຊ່ອຍກັນນີ້ລະຫວາ? ໂດຍ ຊ່ອຍກັນ. ອໍ ຜູ້ດຽວກໍບໍ່ໄຫວ. ມັນ 50 ພຸ້ນເນາະ. ອໍ ໂດຍ ໜັກເຕີບເດີພີ່ນ້ອງເອີຍ. ເຈົ້ານາຍກໍໃຈດີຢູ່ລະຫວາ? ໂດຍ ໃຈດີຢູ່. ອັນນ່າ ຜູ້ທີ່ວ່າມື້ນັ້ນເອົານັອດໃຫ້ອ້າຍນະ ເປັນຫົວໜ້າບໍ່ ຫຼືວ່າເປັນ ໂດຍ ເປັນຫົວໜ້າ. ເບິ່ງເພິ່ນຄືຊິໃຈດີຢູ່ພີ່ນ້ອງເອີຍເນາະ. ໂດຍ. ເພິ່ນເວົ້າຈາດີເດ້ ເຮົາໄປຊື້ກໍໄດ້. ໂດຍ. ເນາະ ຄັນວ່າບໍ່ໄດ້ອີ່ຫຍັງເພິ່ນກໍມາປ່ຽນໄດ້ເດີເພິ່ນວ່າ. ໂດຍ. ວ່າຄັກໆໆວ່າ ແບບຄັນເຫຼືອກໍສົ່ງຄືນໄດ້. ໂອ້ ໂອເຄ ໂອເຄເນາະ. ເຄີຍຊື້ເພິ່ນນຳເພິ່ນຕະຫຼອດຢູ່ແຕ່ກີ້ ຕອນນີ້ສະໄໝເຮືອນນ້ອງນາງນ້ອຍເພິ່ນເດ້. ເພິ່ນໂອເຄຢູ່ກັບລູກຄ້ານະ. ນ້ອງປັອບນີ້ຢູ່ຄົນຫວຽດນີ້ເວົ້າຫວຽດເປັນບໍ່? ບໍ່ເປັນ. ແຕ່ວ່າໜ້າຕານ້ອງປັອບຄ້າຍຫວຽດເນາະ. ແມ່ນ. ຄ້າຍຄົນຫວຽດເດ້. ໂດຍ ກໍບໍ່ຮູ້ຄືກັນ. ກິນເຂົ້າກິນຫຍັງກໍເວົ້າໄດ້ຢ່າວ່າ. ກິນເຂົ້າ ອັນເວົ້າພາສາຫວຽດ ອັນເກີມບໍ່? ບໍ່ແມ່ນ ອັນເກີມ. ວ່າບຸນຈາໂດຍ ຈາໂດຍກໍພາສາລາວຕິເນາະ. ລືມ ເຈົ້າເອີຍ ພີ່ນ້ອງເອີຍເນາະ. ກະມັນບາງຄຳມັນກໍເວົ້າຍາກເນາະ ບາງຄຳກໍເວົ້າງ່າຍຢູ່ເນາະ. ໂດຍ. ພາສາຫວຽດກໍໄດ້ ພີ່ນ້ອງເອີຍ. ອັນນ່າ ບ່າວບຸນຂໍອະນຸຍາດຖາມແດ່ໜຶ່ງ ພີ່ນ້ອງເອີຍເນາະ. ໂດຍ. ກໍຄືມີແນວທາງແບບວ່າຢາກຈະຖາມແຫວກໆ ແດ່ໜຶ່ງ ພີ່ນ້ອງເອີຍເນາະ. ຄືຍົກຕົວຢ່າງນີ້ ແມ່ເຈົ້ານີ້ເຄີຍຄ້າຂາຍບໍ່? ເຄີຍບໍ່? ເຄີຍ ເຄີຍຂາຍໜໍ່ໄມ້. ຂາຍໜໍ່ໄມ້ເນາະ. ໂດຍ. ເຈົ້າເຄີຍຂາຍໜໍ່ໄມ້ກັນເນາະ? ເຄີຍ. ແຕ່ວ່າດົນແລ້ວບໍ່ໄດ້ຂາຍ. ຖ້າຍົກຕົວຢ່າງນີ້ ຖ້າວ່ານ້ອງມີລົດເນາະ ຫຼືວ່າມີລໍ້ຂ້າງ ລໍ້ພ່ວງຫຍັງຫັ້ນນະ ແມ່ເພິ່ນຊິສາມາດຂາຍໄດ້ບໍ່? ໄດ້. ຄັນເຮົາມີລົດນີ້ຖືວ່າສຳບາຍ ເພາະວ່າໜ້າຝົນນີ້ຄົນກໍຊິຫອບໜໍ່ໝອກໜໍ່ໄມ້ໄປຂາຍຢູ່ຫວຽດ. ຖືວ່າຫຼາຍ ປະມານສອງເປົາສາມເປົາກໍມີ. ເປັນຮ້ອຍໆຖົງເລີຍ. ອັນນີ້ຄືອາຊີບຫຼັກໆນີ້ແມ່ນຈະຂາຍໜໍ່ໄມ້ເນາະ. ໂດຍ. ເພາະວ່ານີ້ກະ ໃກ້ຊິຮອດລະດູໜໍ່ໄມ້ເຂົ້າມາໄດ໋ພີ່ນ້ອງ ເລີ່ມມີຫຼາຍແລ້ວເນາະ. ແມ່ນ ເຂົາຊິເຮັດເປັນໜໍ່ໄມ້ດອງ ເປັນຖົງ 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 ແລ້ວກໍ ໂດຍ ເອົາໃສ່ລົດໄປຂາຍ. ໂດຍ. ກໍຄືຫຼາຍໆປີທີ່ຜ່ານມານີ້ ກໍເຮັດຂາຍຄືກັນບໍ່? ແບບຂາຍ ແຕ່ບໍ່ໄດ້ຄ່ອຍໄດ້ໄປດຸຫຼາຍປານໃດ ເພາະວ່າບໍ່ມີລົດ. ບໍ່ມີລົດ ເປັນລົດ ຂອງເຂົາເຈົ້າ ແບບບາງມື້ແບບຄັນເຄື່ອງເຂົາຫຼາຍໂພດ ເຮົາກໍຖືວ່າບໍ່ໄດ້ໄປ. ຄັນເຄື່ອງຂອງລາວພໍສົມຄວນກໍຖືວ່າພໍໄດ້ໄປຢູ່. ຖ້າສົມມຸດວ່າເຮົາມີລົດຕອນເຊົ້າ ແລ້ວກໍເຮັດລໍ້ຂ້າງນີ້ ເຮົາສາມາດເອົາໄປໄດ້ບໍ່? ພ່ວງຂ້າງ ຄືກັນ ແບບຂ້ອຍຍັງບໍ່ທັນໄດ້ ຍັງບໍ່ເຄີຍຂັບເນາະ. ໂດຍ ມີແຕ່ຂັບລົດແບບຄືກັນວ່າເຫັນນີ້ ລົດມໍເຕີໄຊທຳມະດານີ້. ໂດຍ. ແຕ່ພ່ວງຂ້າງມັນຢາກໜັກຢູ່ເດ້ ບ່າວບຸນເອີຍ. ຖ້າ ຈັກແຫຼະເນາະ ເຮົາຍັງບໍ່ໄດ້ລອງເນາະ. ໂດຍ ຕ້ອງລອງບໍ່? ຍັງບໍ່ເຄີຍຂັບເທື່ອ. ແຕ່ວ່າແມ່ເຈົ້ານີ້ລາວຂັບບໍ່ເປັນແມ່ນບໍ່? ບໍ່ເປັນ ມີແຕ່ໃຫ້ລູກໄປສົ່ງ. ພີ່ນ້ອງເອີຍ ເນາະ ນ້ອງເພິ່ນກໍຊິມີ ໃນຂົງເຂດນີ້ກໍຊິມີອາຊີບ ກໍຄືໜໍ່ໄມ້ຫຼັກໆ ໂດຍ ພີ່ນ້ອງເນາະ ໄປຫາຂາຍສົ່ງຢູ່ຫວຽດ. ໂດຍ. ເພາະວ່າຢູ່ຫວຽດເພິ່ນນີ້ອາດຈະໄປເຮັດຫຼາຍຢ່າງຢູ່ໃນໜໍ່ໄມ້ເນາະ. ແມ່ນ ເມນູຫັ້ນແຫຼະ ຫຼັກໆ ເມນູອັນໜໍ່ໄມ້ ແກງໜໍ່ໄມ້ເນາະ. ເຂົາຊິອອກໄປຂາຍໄກ່ແຫ້ງຢູ່ ຢູ່ໃນເລີຍ ຢູ່ພຸ້ນຫາ ເອີ້ນບໍ່ເປັນຄືກັນ. ແມ່ນ ດົງຫາບໍ? ດົງຫາ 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 ຫຼືວ່າ ກຸງຕີ ດົງນັງ. ເວົ້າງ່າຍໆ ເອົາໄປຂາຍຢູ່ເຂດໃນເມືອງເນາະ ເມືອງໃຫຍ່. ແມ່ນ ຢູ່ໃນເມືອງ ໃນເມືອງ. ນີ້ແຫຼະພີ່ນ້ອງ ແລ້ວກະທາງບຸນເອງກະໂດຍສ່ວນໂຕເນາະ ກະຄືໄດ້ລົມກັບພີ່ກັບນ້ອງແລ້ວວ່າ ເລື່ອງທາງພີ່ໃຈດີເພິ່ນຫັ້ນແຫຼະເນາະ ທີ່ເພິ່ນຢາກ ເພິ່ນເອີ່ຍປາກວ່າຢາກຈະຊ່ອຍນ້ອງປັອບເນາະ ເລື່ອງຫຼາຍໆຢ່າງຫັ້ນແຫຼະເນາະ ຄອບຄົວນ້ອງປັອບເພິ່ນ. ໂດຍ. ແຕ່ຕອນນີ້ກະທາງບຸນກະຍັງລໍຄືກັນເນາະ ຢາກໃຫ້ນ້ອງປັອບ ໂດຍ ໄດ້ຮູ້ນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ກໍບໍ່ຢາກໃຫ້ຫວັງຫຼາຍຈົນເກີນໄປເນາະ. ໂດຍ. ຢາກໃຫ້ແນວໃດກໍໄດ້ ທຳມະດາແນວໃດກໍໄດ້ເນາະ ເຜື່ອໃຈ ເຜື່ອໃຈໄວ້ ພີ່ນ້ອງເອີຍ. ເຜື່ອໃຈໄວ້. ໂອ້ ຖ້າຂ້ອຍໃຫ້ຄວາມຫວັງ ຂ້ອຍກໍ ໂຢ ນອນບໍ່ຫຼັບພຸ້ນແຫຼະຂ້ອຍ. ໂດຍ ຄືກັນເບິດ ແຕ່ນີ້ກໍເຜື່ອໃຈນຳແດ່. ໂດຍ ດີແລ້ວ ດີແລ້ວເນາະ. ເພາະວ່າເຮົາກະເຄີຍເຫັນຢູ່ເນາະ ແບບແລ້ວແຕ່ບຸນວາສະໜາເຮົາ. ໂອ້ ໂດຍ ພີ່ນ້ອງເອີຍເນາະ. ບາງເທື່ອຫວັງຫຼາຍກໍເຈັບຫຼາຍເນາະ. ໂດຍ. ອັນນີ້ກໍທາງອ້າຍເພິ່ນກໍບອກກັບບຸນຢູ່ເນາະ ແຕ່ວ່າມື້ນີ້ວ່າຊິສົ່ງເຟສບຸກໄປໃຫ້ທາງອ້າຍເພິ່ນເນາະ ວ່າສົ່ງເຟສບຸກໃຫ້ອ້າຍເພິ່ນ. ກໍຍັງບໍ່ຮູ້ວ່າຂ້ອຍຊິລົມໄດ້ຫຼືບໍ່ ແບບ ພາສາໄທກັບລາວເນາະ. ໂດຍ. ແບບຢ້ານ ລາວເວົ້າໄທເລີຍໃດ ຢ້ານມັນ ນ້ອງເພິ່ນສື່ສານແບບວ່າຢ້ານບໍ່ຄ່ອຍເຂົ້າໃຈກັນປານໃດຫັ້ນນະ. ຄັນແບບດີສຸດກໍຢາກໃຫ້ທຸກອ້າຍເວົ້ານຳເພິ່ນ. ໂດຍ. ກໍ ຄັນແບບເພິ່ນຢາກໄດ້ເຟສຂ້ອຍ ແບບຈັ່ງໃດກໍບໍ່ໄດ້ ຕ້ອງໄດ້ເຟສຂ້ອຍ ກໍຄືຊິ ຄືຊິເອົາໃຫ້ ເອົາໃຫ້. ແບບຄັນລົມຍັງບໍ່ເຂົ້າໃຈນີ້ ກໍຕ້ອງຂໍໂທດຂໍອະໄພນຳແບບ ໂດຍ ນີ້ແຫຼະ ກໍເວົ້າໃນຄລິບຊຸມອ້າຍນີ້ກໍໄດ້ ເພິ່ນກໍເບິ່ງ ອັນນີ້ໃນຊ່ອງບ່າວບຸນນີ້ເພິ່ນກໍເບິ່ງຢູ່ເນາະ. ໂດຍ ບາງທີນະເພິ່ນອາດຊິແບບຟັງບໍ່ເຂົ້າໃຈແດ່ເນາະ. ໂດຍ ເພາະວ່າເພິ່ນໄປເຕີບໂຕຢູ່ພຸ້ນເດ້. ໂດຍ. ເນາະ. ແຕ່ມື້ນີ້ແຫຼະ ແຕ່ວ່າບ່າວບຸນຍັງບໍ່ໄດ້ສົ່ງເຟສບຸກຂອງນ້ອງປັອບໄປໃຫ້ຕອນນີ້ເນາະ. ໂດຍ ວ່າຊິສົ່ງຕອນແລງນີ້ແຫຼະ ຈັກໜ້ອຍຈົບຄລິບແລ້ວວ່າຊິສົ່ງໄປໃຫ້ເພິ່ນ. ໂດຍ. ເນາະ ເພິ່ນກໍຢາກ ເພິ່ນມີຄຳຖາມຫັ້ນແຫຼະ ເພິ່ນບໍ່ໄດ້ມີຫຍັງຫຼາຍດອກ. ໂດຍ ມີຄຳຖາມຢາກຈະຖາມນ້ອງປັອບເນາະ. ໂດຍ ເພາະວ່າເພິ່ນຢາກຈະ ບໍ່ວ່າທີ່ຈະຊ່ອຍເລື່ອງງົບ ແລ້ວກໍຈະຊ່ອຍເລື່ອງບອກສອນ ແລ້ວກໍ ໂດຍ ການທຳມາຫາກິນ. ໂດຍ. ຂອງເພິ່ນຊິບອກແບບນີ້ຫັ້ນນະ. ໂດຍ. ເພິ່ນກໍບໍ່ໄດ້ຫຍັງດອກ ມີແຕ່ວ່າຈະຖາມ ແລ້ວກໍຢາກບອກສອນ. ໂດຍ. ໃນການໃຊ້ຊີວິດຕໍ່ໄປ. ໂດຍ. ເຮັດແບບຊັ້ນແບບຊີ້ຫັ້ນນະ. ໂດຍ. ເພິ່ນຄ່ອນຂ້າງຈະລະອຽດ. ໂດຍ. ສູງເລີຍແຫຼະພີ່ນ້ອງນະ ທາງອ້າຍເພິ່ນກໍ ບຸນກໍຍັງບໍ່ຮູ້ຈັກຊື່ເພິ່ນເລີຍ. ລົມຈັກມື້ແລ້ວ ລົມກັບເພິ່ນ? ລົມກັນສອງສາມມື້ແລ້ວ. ສອງສາມມື້ຍັງບໍ່ຖາມຊື່ກັນຢູ່. ຍັງບໍ່ໄດ້ຖາມຊື່ກັນຢູ່ພີ່ນ້ອງເນາະ. ບຸນກໍບໍ່ກ້າຖາມ ເພາະວ່າເພິ່ນຊິເວົ້າກັບບຸນນີ້ແບບ ຄ່ອນຂ້າງລາວຊິເປັນຄົນມີ IQ ສູງ ແລ້ວເຮົາຄົນບໍ່ມີ IQ ເລີຍຫັ້ນນະພີ່ນ້ອງເອີຍ. ແລ້ວເຮົາກໍບໍ່ກ້າ ມີແຕ່ວ່າໂດຍກັບເພິ່ນຂັບ ມີແຕ່ຂັບຢ່າງດຽວ. ເວົ້າງ່າຍໆ ເພິ່ນເວົ້າມານີ້ ອັດສຽງມານີ້ປະມານ 2-3 ນາທີ ບ່າວບຸນຊິຕອບໄປປະມານ 20 ວິ ປະມານນັ້ນນະພີ່ນ້ອງ. ຂັບ. ຕ້ອງຮຽນຮູ້ນຳແດ່. ເພິ່ນຊິບອກສອນເຮົາ ແລ້ວກໍມີ ຕ້ອງວາງແຜນ ເຮັດໄຮ່ນີ້ຕ້ອງວາງແຜນ ຫຼືວ່າຕ້ອງເຮັດ ວາງເຮັດທຸລະກິດຫຍັງຢ່າງ ເພິ່ນນະ ເພິ່ນເປັນນັກທຸລະກິດ. ໂດຍ. ທາງອ້າຍເພິ່ນນະ ແຕ່ບຸນກໍຍັງບໍ່ໄດ້ເປີດວາບໃນເຟສບຸກ ຫຼືວ່າໃຫ້ສັ່ງລົງຢູທູບດອກ ພີ່ນ້ອງເນາະ. ເພິ່ນກໍຕ້ອງຖາມອ້າຍເພິ່ນກ່ອນເນາະ ມີແຕ່ໄດ້ຍິນແຕ່ສຽງ ມື້ນັ້ນກໍໄດ້ອັດສຽງໄປເນາະ ໄດ້ອັດສຽງມາຫາທາງບຸນ ເລື່ອງນ້ອງປັອບຫຍັງນີ້ແຫຼະ ພີ່ນ້ອງເອີຍ. ອັດມາຫຼາຍເນາະ. ໂດຍ. คุณไม่ต้องทำวิดีโออีกหรอก เพราะว่า ດຽວຊິໃຫ້ນ້ອງປັອບຟັງສຽງຄ່າວໆເດີ. โอเค วิดีโอคลิปนี้เราเข้าใจว่าคุณพยายามอธิบายที่คุณช่วยเหลือครอบครัวอันเนี้ย แล้วก็โชว์เอกสารอะไรเงี้ย โอเค น่าเชื่อถือ เราเข้าใจแล้ว คุณเข้าใจความหมายไหม เป็นแบบว่า ที่เราส่งภาพ โอเคครับ อันนั้นเราเข้าใจ มันทนทานได้หลายปี แต่ ເປັນໄດ້ ໄດ້ຍິນສຽງເພິ່ນ. คุณ อย่างที่เราอยากจะรู้อะ บ้านจะดูยังไงก็ได้ใช่ไหมครับ ในบริเวณที่น้องป๊อปเขาอยู่อะ คือว่ามันไม่ต้องเข้ากับหมู่บ้าน ถ้าเกิดสมมุติเราคิดว่าบ้านอันนี้มันสำหรับ ຟັງອອກບໍ່? ຟັງອອກບໍ່ພາສາໄທ? ชาวบ้านเขาจะไม่มีปัญหากับว่าทำไมบ้านมันดูไม่เหมือนกับคนอื่นๆเขาอะไรเงี้ย อันนี้เราอยากจะรู้ไงคุณ เข้าใจปะ ถ้าเกิดสมมุติเราซื้อที่ดินได้แล้วใช่ไหม เราจะปลูกบ้านดูยังไงก็ได้ใช่ไหมครับคุณ ที่ประเทศลาวอะ หรือไม่ก็ที่หมู่บ้านที่น้องป๊อปเขาอยู่อะ หรือว่าต้องขออนุญาตจากคนที่เป็นเจ้าของ แต่เราคิดว่าถ้าเกิดซื้อที่ดินแล้วมันก็เป็นสิทธิ์ของเขาอะ จะทำยังไงก็ได้ใช่ไหม ຟັງເຂົ້າໃຈບໍ່? ເຂົ້າໃຈ. ເພິ່ນເວົ້າແນວໃດເມື່ອກີ້ນີ້? ເພິ່ນເວົ້າເລື່ອງແບບທີ່ດິນກັບເຮືອນຊານນີ້ແຫຼະ. ຄັນວ່າເປັນຂອງເຈົ້າ ຊິເຮັດຫຍັງກໍໄດ້. ເອີ ໂອເຄ ໂອເຄ ໄດ້ຢູ່ ນ້ອງເພິ່ນ ໄດ້ຢູ່ ໂອເຄ ໄດ້ຢູ່ ພໍໄດ້ຢູ່ເນາະ. ຖືວ່າລົມໄດ້ຢູ່ເນາະ ເປັນພາສາໄທ ກໍຄືຄວາມໝາຍຂອງອ້າຍເພິ່ນນະ ພີ່ນ້ອງເອີຍເນາະ. ເພາະວ່າເວລາໄປຢູ່ໃນຕ່າງປະເທດຫຼາຍ ຕັ້ງແຕ່ນ້ອຍຈົນໃຫຍ່ ແລະລາວວ່າຢາກ ຖ້າເຮົາຊື້ດິນແລ້ວ ເຮົາສາມາດຊິປຸກເຮືອນແບບໃດກໍໄດ້ບໍ່? ແຕ່ວ່າຍົກຕົວຢ່າງນະ ບົນຍົກຕົວຢ່າງນີ້ ບໍ່ເຫັນ ນີ້ ມັນຊິເຫັນໜ້າລາວໄດ້ເຮັດແບບນີ້ເນາະ ລາວຈະໃຫ້ທາງບຸນນີ້ ອໍ ຊອກຫາ ຕູ້ຄອນເທນເນີ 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 ຕູ້ລົດຫວຽດແລ່ນ ທີ່ລົດຫວຽດແລ່ນຫຼາຍໆເດ້. ເຮັດຫຍັງ? ເອົາມາເຮັດເຮືອນ. ຢູ່ໄດ້ເຫລອ? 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 ອັນນີ້ຄືຢູ່ໃນຕ່າງປະເທດນີ້ມີ ເຂົາເຮັດເນາະ. ແມ່ນ. ແລ້ວມັນບໍ່ ພາຍຸກໍບໍ່ເອົາໄປ. ວາງໄວ້ ວາງໄວ້ຕຶ້ມ ແລ້ວກໍມີແຕ່ວ່າເຮັດໜ້າຕ່າງອອກມາ ແລ້ວກໍເປີດອອກເປີດເຂົ້າ ແລ້ວຕັ້ງໄວ້ນະ. ອັນນີ້ນະ ຄືຢູ່ລາວເຮົານີ້ບໍ່ມີເນາະ. ແມ່ນ. ບໍ່ມີ ບໍ່ມີ ແລ້ວກໍບໍ່ມີຂາຍອີກຫັ້ນນະ ແລ້ວບໍ່ມີໃຜເຮັດອີກຫັ້ນນະ ພີ່ນ້ອງເອີຍ. ນ້ຳມັນຊິບໍ່ເຂົ້າບໍ່? ຫື? ນ້ຳບໍ່ເຂົ້າ ບໍ່ເຂົ້າ ນ້ຳບໍ່ເຂົ້າ ບໍ່ເຂົ້າ. ແມ່ນ ເພິ່ນກໍຊິມີແນວອຸດອີ່ຫຍັງເພິ່ນນັ້ນແຫຼະ. ຕູ້ຄອນເທນເນີ ແລ້ວກໍແບບນີ້ ເຮືອນແບບນີ້ ເອົາດິນບໍ່? ເອົາດິນກັບໄມ້ໄຜ່ ໂອບ. ບໍ່ເຄີຍ. ເອົາດິນກັບໄມ້ໄຜ່ມາໂອບ ແລ້ວກໍຢູ່ເຢັນເດ້ລາວວ່າ. ເພິ່ນກໍເລີຍສະເໜີເຮືອນທີ່ວ່າເຮົາເຄີຍເຮັດມາໃຫ້ເພິ່ນໄປນະ ເຮືອນທີ່ວ່າເຮົາເຄີຍເຮັດທີ່ຜ່ານມານະ ເຮືອນຊົງໂມເດີນ ແລ້ວກໍແອ້ມໄມ້ແຜ່ນໄມ້ເຊລາ ມັນຕົກຢູ່ລາວໆ 130,000 ບາດເນາະ ກໍຕົກຢູ່ເກືອບປະມານ 80 ລ້ານເນາະ 90 ລ້ານເນາະ ເຮືອນຫຼັງໜຶ່ງນະພີ່ນ້ອງ. ລາວກໍເລີຍວ່າດູຄ່ອນຂ້າງມັນຈະແພງຫັ້ນນະເນາະ ແຕ່ມັນກໍແພງຢູ່ຫັ້ນແຫຼະພີ່ນ້ອງ ຄືເພິ່ນວ່ານະ ແຕ່ວ່າມັນກໍຢູ່ທົນທານ ມັນກໍຢູ່ໄດ້ຫຼາຍປີ ເຊັ່ນລູກເຊັ່ນຫຼານພຸ້ນແຫຼະ ຄັນແນມວ່າມັນ ຖ້າຖືກໄມ້ໂຕດີອະ ໄມ້ແຂງໆນະ ມັນບໍ່ມີແນວເຮັດມັນໄດ້ດອກເນາະ. ໂດຍ ກໍຄືລຸ້ນລູກນ້ອງປັອບກໍຍັງຢູ່ໄດ້. ອັນນີ້ຄືກັນແຫຼະ ເຮືອນຫຼັງນີ້ກໍຄືກັນ ຄັນສົມມຸດວ່າຖືກໄມ້ ໂຕທີ່ມັນດີນະ ມັນກະຢູ່ນານຢູ່ທົນ ມັນກະປວກອີ່ຫຍັງມັນກະບໍ່ກັດຫັ້ນນະ. ໂດຍ. ມັນກະ ສ່ຳນີ້ມັນກະຖືວ່າແບບມັນກະບໍ່ໄດ້ອັນນັ້ນຫັ້ນນະ ພີ່ນ້ອງເອີຍ ຖືວ່າໂອເຄລະ ແບບນີ້ກະໄດ້ເນາະ. ຂໍແຕ່ວ່າມີຝາເນາະ ຝາໄມ້ໂຊລາຊະເນາະ ບ່າວບຸນ ຫຼືວ່າໄມ້ ປ່ຽນໄມ້ 48 ມາໃສ່ນີ້ກະໂອເຄແລ້ວ ເຮືອນຫຼັງນີ້ຫັ້ນນະ. ຄັນວ່ານ້ອງເພິ່ນມີທີ່ມີທາງເປັນຂອງໂຕເອງແຫຼະ ຫຼືວ່າເຮົາຢາກເຮັດຫຍັງກະໄດ້ຫັ້ນນະ ພີ່ນ້ອງເອີຍ. ໂດຍ. ເຮືອນກະໄດ້. ແມ່ນ. ຄະແນນເຮົາເຮັດງາມເລີຍ ເພາະວ່າ ໂອ້ຍ ໃນອະນາຄົດແບບວ່າ ອ້າວ ໄດ້ຍ້າຍໄປຢູ່ໝ່ອງອື່ນກໍຕ້ອງໄດ້ຮື້ເຮືອນອີກຫັ້ນນະ. ຕອນນີ້ກໍຢູ່ໂຕນີ້ໄປກ່ອນເນາະ. ໂດຍ. ລໍໃຫ້ເຮົາອັນມີຂ່າວດີເລື່ອງທີ່ດຸງທີ່ດິນມາ. ແຕ່ສິ່ງສຳຄັນກໍຄືເລື່ອງດິນນີ້ແຫຼະ. ແມ່ນ ເລື່ອງທີ່ດິນນີ້ແຫຼະ. ເວົ້າງ່າຍໆ ມັນໄດ້ດິນແລ້ວກໍປຸກເຮືອນ ຊິເປັນເຮືອນແບບໃດກໍ ແມ່ນ ແບບ ແມ່ນ ດີເນາະ. ໂດຍ. ເພາະວ່າໃນພາຍພາກໜ້າອະນາຄົດເຮົາກໍແນມບໍ່ເຫັນວ່າເນາະ ວ່າຊິ ບາງເທື່ອເພິ່ນມີໂຄງການຊິເຮັດ ເຮົາຍັງມີດິນຂອງຕົວເອງ ເພິ່ນບໍ່ມີໃຜໄລ່ເຮົາໄປໃສເນາະ. ແມ່ນ. ໂດຍ. ເຮົາຍັງໄດ້ຢູ່ທີ່ຕົວເອງເນາະ. ໂດຍ. ເຮືອນຊິເກົ່າກໍຢ່າມັນ. ໂດຍ. ເນາະ ເຮົາຫາເງິນໄດ້ເຮົາກໍເຮັດເອົາຫັ້ນນະ. ໂດຍ. ພີ່ນ້ອງເອີຍເນາະ ເອົາ ຕອນນີ້ກໍອົດທົນເອົາກ່ອນເນາະ. ໂດຍ. ເປັນກຳລັງໃຈໃຫ້ນ້ອງປັອບເພິ່ນຄືເກົ່າ. ໂດຍ. ດຽວຊິໃຫ້ນ້ອງເພິ່ນກິນເຂົ້າແລ້ວ ບ່າວບຸນເດີ. ໂດຍ. ເນາະ ອັນໃສເບິ່ງ ເບິດແລ້ວ ກິນແລ້ວ. ວ້າ ກິນຮຽບຮ້ອຍແລ້ວ. ເອົາ ຊິເອົາໄປເກັບແລ້ວບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ຕົ້ມໄຂ່. ໂດຍ. ຕົ້ມເພື່ອນ້ອງເພື່ອນຸ່ງ ແລ້ວກໍໄດ້ເພື່ອແມ່ພ້ອມ. ໂດຍ. ເນາະ ແມ່ກໍຍັງບໍ່ເຫັນຢູ່ເນາະ. ໂດຍ. ເຈົ້າວ່າມີໃຜໄປນຳລາວ ແມ່ເຈົ້າ? ມີຫຼາຍຄົນ. ໄປເອົາແຮງໝູ່. ໄປເອົາແຮງບໍ່? ໂດຍ. ເຈົ້າວ່າຕໍ່ເລີຍກໍບໍ່ຈັກນີ້ເນາະ. ແບບວ່າຢ້ານແບບຄ້າຍໆ ຄືວ່າມັນຍັງແລ້ວບໍ່ ອັນນັ້ນນະ. ໂດຍ. ກໍຄືມັນຍັງໜ້ອຍໆຫັ້ນນະ ກໍຄືແບບຕໍ່ຍາວເລີຍແບບນີ້ນະ. ໂດຍ. ກໍເລີຍບໍ່ໄດ້ມາເນາະ. ໂດຍ ຍັງບໍ່ຮູ້. ໂອ້ ໄປໄກບໍ່ນ້ອງ? ກະຂ້ອຍບໍ່ຮູ້ແບບຈັກສວນຜູ້ໃດ ແຕ່ເພິ່ນບອກວ່າໄປເອົາແຮງໝູ່. ໂດຍ ຈັກເພິ່ນເມືອຫຼືບໍ່ ແບບຂ້ອຍຍັງບໍ່ທັນເຫັນ ຂ້ອຍມາເຮືອນ. ເຈົ້າໄປເຂົ້າວຽກຈັກໂມງອອກຈາກບ້ານ? 7 ໂມງ. 7 ໂມງເນາະ 6 ໂມງມາຫານ້ອງເພິ່ນໄດ້ເນາະ. ໄດ້. ໂດຍໆ ຕື່ນແຕ່ເຊົ້າມາຫານ້ອງເພິ່ນ. ໂດຍ. ວ່ານ້ອງເພິ່ນຊິເຮັດຫຍັງໃນຕອນເຊົ້າ. ໜຶ້ງເຂົ້າເນາະ. ບໍ່ທັນ ແມ່ໜຶ້ງກ່ອນ. ແມ່ໜຶ້ງກ່ອນ. ແມ່ລຸກຈັກໂມງ? ມີແຕ່ລ້າງຖ້ວຍນີ້ກັບ ບາງເທື່ອກໍກວາດເຮືອນ ບໍ່ໄດ້ກວາດເຮືອນກໍມີແຕ່ຝາພື້ນ ແບບຢ້ານຝົນຕົກແດ່. ຝາພື້ນ. ໂດຍ. ເກັ່ງຢູ່ຊະເນາະ. ຂ້ອຍຕື່ນແຕ່ເຊົ້າຢູ່ແລ້ວ ຂ້ອຍຂີ້ງໍ້ໄດ໋. ແມ່ນ. ເພາະວ່າ 6 ໂມງທີ່ ເພາະວ່າຊິມາຖ່າຍນ້ອງເພິ່ນໃນຕອນເຊົ້າ ກໍຢ້ານເພິ່ນໄປວຽກແລ້ວນະ. ມີແຕ່ມື້ອື່ນ 7 ໂມງເພິ່ນໄປວຽກ. ມື້ອື່ນຊິມາແຕ່ 4 ໂມງເຊົ້າເດີມື້ອື່ນ. ຮະ ຍັງບໍ່ທັນຕື່ນຕິ. 4 ໂມງເຊົ້າຍັງບໍ່ຕື່ນຕິເນາະ. ໂດຍ. 5 ໂມງ 6 ໂມງເນາະ. ໂດຍ. ຕື່ນ 6 ໂມງ ອາບນ້ຳອາບໃນ ແລ້ວກໍແຕ່ງຕຸງແຕ່ງໂຕ ແລ້ວກໍຕຽມໂຕໄປເຮັດວຽກ. ອັນນັ້ນຮູບໃຜນະ? ຮູບພໍ່ບໍ່? ແມ່ນ ແຕ່ຂ້ອຍບໍ່ຮູ້ຈັກໂຕໃດຂອງຂ້ອຍ ເພາະວ່າ ອ້າວ ເຂົາແປງເປັນໜ້າຄ້າຍໆ ໜ້າບໍ່ຄືກັນເນາະ. ໂດຍ. ແມ່ນແລ້ວເນາະ ເພິ່ນຊິບອກໜ້າຄ້າຍຄົນຫວຽດ. ຖ່າຍມີແຕ່ຮູບແຕ່ງເບິດນະນີ້ນະ ບໍ່ໄດ້ມີຮູບອັນນັ້ນ ພີ່ນ້ອງ ຮູບແຕ່ງເບິດເລີຍ ບໍ່ໄດ້ມີຮູບຕົວຈິງຄືຄູ່ມື້ນີ້ເນາະ. ໂດຍ. ໂອເຄ ໂອເຄຊະເນາະ. ແມ່ຂ້ອຍປາດຢູ່ນີ້ ປາດໂຕອ້າຍແຈ້ງແຮງອີ່ຫຼີ. ອ້າວ ຍັງບໍ່ເຫັນໃຊ່ບໍ່? ຍັງບໍ່ເຫັນເທື່ອ. ເຈົ້າບໍ່ໄດ້ເຫັນຮູບອັນໄວ້ຢູ່ໃນນີ້ບໍ່? ໂດຍ ເຫັນແຕ່ຮູບໂຕນີ້. ອ້າວ ຮູບທີ່ວ່າອັນສຽບໆໆໄວ້ແຖວນີ້ ເຈົ້າບໍ່ເຫັນໃຊ່ບໍ່? ຍັງບໍ່ເຫັນເທື່ອ. ປ້າ ສະແດງວ່າຕາຂ້ອຍດີອີ່ຫຼີໃຊ່ເນາະ. ເຂົ້າມາເພິ່ນຊິນອນເລີຍ. ໂອ້ຍ ໄປແລ້ວຊະພີ່ນ້ອງເອີຍເນາະ. ໄປປະນ້ອງປັອບກ່ອນເນາະ ມື້ອື່ນ ພີ່ນ້ອງເອີຍເນາະ ວ່າກັນ ລໍລຸ້ນລໍຊົມນີ້ແຫຼະ ເລື່ອງທີ່ດິນທີ່ດອນຂອງນ້ອງປັອບເພິ່ນ ພີ່ນ້ອງເອີຍເນາະ ວ່າຊິມີຂ່າວດີມາຕອນໃດເນາະ. ໂດຍ. ຕອນນີ້ກະມີແຕ່ໃຫ້ກຳລັງໃຈກັນເນາະ. ໂດຍ. ທາງນ້ອງເພິ່ນກະສູ້ວຽກສູ້ງານພີ່ນ້ອງເອີຍເນາະ. ວັນອາທິດຢຸດລະຫວາ? ຢຸດ. ໂອເຄ ວັນອາທິດຢຸດພີ່ນ້ອງເອີຍເນາະ. ໂດຍ. ຫາແນວມາໃຫ້ນ້ອງເພິ່ນເຮັດກິນ. ແກງໜໍ່ໄມ້ຊະ. ແກງໜໍ່ໄມ້ບໍ່? ແກງໜໍ່ໄມ້ຕຳບັກຫຸ່ງເນາະ. ໂດຍ ໄດ້. ໂອ້ ຄັກໆໆໆ ພີ່ນ້ອງເອີຍເນາະ. ຂອງມັກເລີຍຕິ. ຂອງມັກເດ້ ຕຳບັກຫຸ່ງນີ້ເນາະ. ໂດຍ. ແຕ່ວ່າກະເພາະຫັ້ນແຫຼະເນາະ ໜໍ່ໄມ້ກະກະເພາະ ພີ່ນ້ອງເອີຍເນາະ. ມີແຕ່ແນວເປັນກະເພາະເນາະ. ໂດຍ. ໂອເຄ ຈະໄປປະແລ້ວເດີນ້ອງປັອບເດີເນາະ ຂອບໃຈຫຼາຍໆ ຂອບຄຸນ FC ຫຼາຍໆເນາະ. ຈຸອ້າຍສອງຄົນຢູ່ດີມີແຮງ ຂໍໃຫ້ເດີນທາງປອດໄພ ຂໍໃຫ້ລ່ຳໆລວຍໆ ເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງເດີ ຂໍໃຫ້ພະເຈົ້າອວຍພອນ. ໂດຍ ຂອບໃຈຫຼາຍໆເນາະ. ໄປປະແຫຼະພີ່ນ້ອງເອີຍເນາະ. ຄືເຟສບຸກເພິ່ນໄວ້ເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ຂອບຄຸນຫຼາຍໆເດີ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ. ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ.